ສະບາຍດີແກ້ງກະເບົາ. ນີ້ຄືສະຖານທີ່ອີກສະຖານທີ່ໜຶ່ງເນາະ ທີ່ໜ້າທ່ອງທ່ຽວວ່າຊັ້ນຊະ. ຫາດແກ້ງກະເບົາ ນີ້ຈະເປັນຕູບເນາະ ເລາະແຄມນ້ຳ ຕັ້ງໄວ້ເນາະ ຕ້ອນຮັບເນາະ. ນີ້ຄືບັນຍາກາດແກ້ງກະເບົາປີ 2025 ເນາະ ມາຣີວິວໃຫ້ພໍ່ແມ່ພີ່ນ້ອງ ກ່ອນຊິພາກັນມາທ່ຽວເນາະ ຢາກເບິ່ງພາບຕົວຈິງວ່າຊັ້ນຊະ. ທຳມະຊາດແຄມແມ່ນ້ຳຂອງ ທີ່ແກ້ງກະເບົາເນາະ ເມືອງໄຊບູລີ ແຂວງສະຫວັນນະເຂດ. ເປັນແຫຼ່ງທ່ອງທ່ຽວລະດູຮ້ອນເນາະ ທີ່ສຳຄັນ. ຣີວິວໃຫ້ຫຍໍ້ໆເນາະ ເພື່ອພີ່ນ້ອງທີ່ຢາກມາເບິ່ງມາຊົມມາທ່ຽວວ່າຊັ້ນຊະ ມີໂອກາດ ມີເວລາ. ຢູ່ຂ້າງເທິງກໍຈະມີບ່ອນຝາກລົດຝາກຫຍັງແບບກວ້າງຂວາງເນາະພີ່ນ້ອງເນາະ. ມາອາບນ້ຳບໍ່ ຫຼືວ່າມາເບິ່ງນ້ຳ? ແລະລົງມາທາງລຸ່ມນີ້ກໍມີແບບວ່າກະຕູບນ້ອຍເນາະ ພັກເຢັນ ຫຼືວ່າຈະລົງແຊ່ນອກແຊ່ນ້ຳກໍໄດ້ເນາະ. ຈຸດເດັ່ນຂອງແກ້ງກະເບົານີ້ກໍຄືກ້ອນຫີນນະພີ່ນ້ອງເນາະ ແລ້ວກໍນ້ຳໄຫຼໃສເຢັນເນາະ ໂຕນຕາດໆໆໆໆ ວ່າຊັ້ນຊະ. ທີ່ໜ້າເບິ່ງເນາະ ໜ້າຊົມ ນ້ຳໃສໄຫຼເຢັນ. ໃນແກ້ງກະເບົານີ້ກະມີຮ້ານຂາຍກັບຂອກກັບເຂົ້າເນາະ ຂາຍເນາະ ຂາຍນ້ຳເນາະ ທີ່ຕ້ອນຮັບນັກທ່ອງທ່ຽວທີ່ເດີນທາງມາແຕ່ໄກເນາະ. ຜູ້ທີ່ບໍ່ໄດ້ຖືກັບເຂົ້າ ຫຼືວ່າຖືເງິນມາກະແວ່ຊື້ກິນ. ຄັນຜູ້ເງິນບໍ່ຫຼາຍກະຖືມາກິນກໍໄດ້ເນາະ ເພິ່ນກໍບໍ່ວ່າເນາະ ທາງນີ້ເພິ່ນເນາະ. ນີ້ຈະຍ່ອມໆທາງເທິງເນາະ ນີ້ບັນຍາກາດທາງເທິງ ຮ້ານຄ້າຮ້ານຂາຍເພິ່ນເອົາໄວ້ຕ້ອນຮັບແຂກຜູ້ມາເຢືອນເນາະ ນັ່ງໂຕະນັ່ງຕັ່ງວ່າຊັ້ນຊະ. ໃນແກ້ງກະເບົານີ້ຈະບໍ່ມີຫາດຊາຍພີ່ນ້ອງ ຢາກຫຼິ້ນຊອກຫຼິ້ນຊາຍນີ້ກະຄ່ອນຂ້າງບໍ່ມີ ເພາະວ່າສ່ວນຫຼາຍຈະເປັນກ້ອນຫີນເນາະ ເປັນລາບພຽງທີ່ເຮົາຢືນຢູ່ນີ້ກໍຄືເປັນກ້ອນຫີນຂະໜາດໃຫຍ່ເນາະ ຕັ້ງນີ້ເນາະ ບໍ່ມີຊາຍ ມີແຕ່ຫີນວ່າຊັ້ນຊະ. ບໍ່ມີຫໍ ມີແຕ່ຊໍເນາະ ງານນີ້ ບໍ່ມີຊໍ ມີແຕ່ຫໍຊັ້ນດອກ. ຕູບກະຫຼວງຫຼາຍເນາະ ຄິດວ່າຈະພໍມື້ຮອດມື້ສົງການຈະບັນຈຸນັກທ່ອງທ່ຽວນີ້ໄດ້ຈຳນວນຫຼາຍເນາະ ທີ່ເພິ່ນສ້າງໄວ້ນະ ເປັນຈຳນວນຕູບນີ້ຢ່າງຫຼວງຫຼາຍ ເປັນ ພໍແອດເບິ່ງນີ້ກໍຢາກພໍ 100 ຕູບພຸ້ນແຫຼະວ່າຊັ້ນຊະ. ນີ້ກະມາເລາະແບບຄ່າວໆເນາະ ເອົາບັນຍາກາດແບບຄ່າວໆມາໃຫ້ພີ່ນ້ອງເບິ່ງເນາະ ກ່ອນຈະຮອດວັນສົງການ. ແຕ່ຄັນໃຜມີເວລາກໍບໍ່ຮອດວັນສົງການກໍມາທ່ຽວໄດ້ເນາະ ເພາະວ່າເພິ່ນຈະເປີດຕະຫຼອດເນາະ ຊາເບິ່ງນີ້ນະ ຊ່ວງລະດູຮ້ອນໃໝ່ເນາະ ເພິ່ນຈະເປີດຕະຫຼອດເລີຍເນາະ ຕ້ອນຮັບນັກທ່ອງທ່ຽວທີ່ມາສູດອາກາດວ່າຊັ້ນຊະ ນັ່ງຕາກລົມຕາກແດດວ່າຊັ້ນຊະ ເບິ່ງແມ່ນ້ຳຂອງໃສໄຫຼເຢັນເນາະ. ມາບາງມື້ກະອາດຊິມີຄົນຫຼາຍແດ່ເນາະ ແຕ່ມາບາງມື້ກະອາດຊິບໍ່ມີຄົນຫຼາຍປານໃດເນາະ ທີ່ແອດມາມື້ນີ້ກະບໍ່ຫຼາຍປານໃດເນາະຄົນ. ຄລິບນີ້ກະຊິປະມານນີ້ເນາະ ວິດີໂອນີ້ກະຝາກເດີ ຝາກຕິດຕາມແດ່ເດີ.